ໝໍເພິ່ນບໍ່ໄດ້ໃຫ້ມາງ່າຍ. ຍັງບໍ່ທັນໄດ້ຜ່າຕັດ ຍັງອັນວ່າບຳລຸງລາວໃຫ້ມັນແຂງແຮງກ່ອນ. ໂດຍ. ເພາະວ່າລາວນັ້ນຂາດສານອາຫານ ແລ້ວກະມັນຈ່ອຍຫຼາຍ. ມັນຈ່ອຍແລ້ວ ດົນແລ້ວ ຮອດແລ້ວປີໜຶ່ງແລ້ວ. ພີ່ນ້ອງເອີຍ ມັນ ອຸ້ຍ ໂອ້ ມັນຄືອອກຫຼາຍແທ້ນີ້. ອໍ ອອກ ມັນແຜ່ໄດ້ແລ້ວພີ່ນ້ອງເອີຍ ໂຕນີ້ເນາະ. ໂອ້ ອັນເອົາມາຈາກບ້ານນ້ອງອັນສາວລຳເພັນເພິ່ນ ພີ່ນ້ອງເອີຍເນາະ. ໂອ້ ມັນແຜ່ເດ້ພີ່ນ້ອງເອີຍເນາະ. ນີ້ງາມບາດນີ້. ບໍ່ພໍໃສ່ກະຢ່າ ດຽວແມ່ເພິ່ນຊິໃຫ້ຊ່າງມາສາບໃໝ່. ມັນຮົ່ວເນາະ ເພິ່ນສາບບາງໂພດ ເລີຍຕ້ອງໄດ້ເຮັດໃໝ່ກ່ອນພີ່ນ້ອງເອີຍ. ສ່ວນອັນວ່ານ້ຳໃນນັ້ນ ໃສ່ໂລດເນາະ ມັນເພແລ້ວແມ່ເພິ່ນຊິແປງໃຫ້ເດີ. ບໍ່ຕ້ອງນັ້ນ ແມ່ບອກເພິ່ນໂລດ ກັບແມ່ເພິ່ນກໍຊິຊ່ອຍເບິດຄູ່ຄົນຢູ່ເນາະ. ຊິເຮັດຫ້ອງນ້ຳໃຫ້ເນາະ ແຕ່ລະຄົນວ່າຊັ້ນຊະ ຜູ້ໃດຍັງບໍ່ໄດ້ຫັ້ນແຫຼະ. ເພິ່ນບໍ່ໄດ້ຢູ່ບໍ່? ເພິ່ນລາວໄປໃສລະ? ລາວບໍ່ຢູ່ເຮືອນບໍ່? ແມ່ນ້ອງນ້ຳເຜິ້ງເພິ່ນບໍ່ຢູ່ເຮືອນຊ້ຳ ພີ່ນ້ອງເອີຍ. ລາວໄປໃສແຫຼະເນາະ? ໄປຫາກິນບໍ່? ຫາອາບນ້ຳບໍ່? ອ່ະ ພີ່ນ້ອງເອີຍເນາະ ວ່າຊິເຂົ້າມາແຈ້ງທາງເອື້ອຍເພິ່ນ ພໍດີທາງຜົວລາວບອກວ່າໄປບອກເມຍຂ້ອຍໃຫ້ແດ່ເດີ ລາວວ່າ ພີ່ນ້ອງເອີຍເນາະ. ໂດຍ. ອັນຊັ້ນເອົາບອກລາວນີ້ເດີ. ໂດຍ. ອັນວ່າລູກລາວກັບຜົວນັ້ນຢູ່ໂຮງໝໍພຸ້ນ. ໂດຍ. ແພດໝໍເພິ່ນບໍ່ໄດ້ໃຫ້ມາງ່າຍ. ຍັງບໍ່ທັນໄດ້ຜ່າຕັດ ຍັງອັນວ່າບຳລຸງລາວໃຫ້ມັນແຂງແຮງກ່ອນ. ໂດຍ. ເພາະວ່າລາວນັ້ນຂາດສານອາຫານ ແລ້ວກະມັນຈ່ອຍຫຼາຍ. ມັນຈ່ອຍແລ້ວ ດົນແລ້ວ ຮອດແລ້ວປີໜຶ່ງແລ້ວ. ມັນໄຂ້ ລາວເປັນແຕ່ເຫິງແລ້ວເນາະ. ໂດຍ. ລາວລົ້ມ ລາວອັນແຂ້ງຫັກແຕ່ດົນແລ້ວພີ່ນ້ອງ ມັນປ້າໄປເຫິງໂພດ. ເພິ່ນກໍເລີຍ ມັນ ເພິ່ນຊິຜ່າຕັດກໍຕ້ອງບຳລຸງກ່ອນ ບຳລຸງໃຫ້ແຂງແຮງກ່ອນ ໃຫ້ອ້ວນກວ່ານີ້ກ່ອນ ຈັ່ງຊິໄດ້ຜ່າ. ໂດຍ. ເບິ່ງນີ້ໂຕມັນຈ່ອຍຫັ້ນນະ. ຈ່ອຍໂພດ. ນັ້ນແຫຼະ ຈັ່ງວ່າຜົວລາວກໍບໍ່ມີໂທລະສັບເນາະ. ໂດຍ. ທາງນີ້ກໍບໍ່ມີ. ບໍ່ມີ. ໂອ້ຍ ພີ່ນ້ອງເອີຍ ບໍ່ມີໂທລະສັບແລ້ວຍາກຫັ້ນ. ຍາກແຫຼະເນາະ. ໂດຍ. ໂອ້ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ. ກະເອົາ ມີແຕ່ຊິທ່ຽວເຂົ້າມາແຈ້ງເປັນໄລຍະໄລຍະເດີ. ໂດຍ. ເນາະ ຊຸມເຮົານະກັບມາແລ້ວ ແຕ່ວ່າຍັງແຕ່ສອງພໍ່ລູກເພິ່ນເນາະ ມີແຕ່ຝາກໄວ້ນຳແພດໝໍເພິ່ນແລ້ວພີ່ນ້ອງເອີຍເນາະ. ແພດໝໍເພິ່ນເອົາເຂົ້າເອົານ້ຳກິນຢູ່ນຳເພິ່ນ. ໂດຍ. ບໍ່ຕ້ອງຫ່ວງເດີ. ໂດຍ. ບອກທາງອັນເມຍລາວແດ່ ບອກວ່າລູກຍັງບໍ່ທັນໄດ້ຜ່າຕັດ ຍັງລໍໃຫ້ເພິ່ນແຂງແຮງຢູ່ຊັ້ນເດີ. ຜ່າຕັດລະຄັນລູກມັນແຂງແຮງ ຄົນມັນຕຸ້ຍ ນີ້ເບິ່ງໂຕມັນຈ່ອຍຫັ້ນ. ຜ່າຕັດບໍ່ໄດ້. ແມ່ນ ເພິ່ນກໍເລີຍບຳລຸງກ່ອນເພິ່ນວ່າ. ເຮັດບຳ ມັນກິນເຂົ້າມັນແຊບ. ເອົາເຂົ້າເອົານົມເອົາຫຍັງໃຫ້ກິນກ່ອນ ຈັ່ງ ໃສ່ຫຍັງ ມັນຕັດ. ນັ້ນແຫຼະ ຈັ່ງວ່າມາແຈ້ງລາວກ່ອນເນາະ. ບໍ່ຢູ່ເຮືອນຊ້ຳ ເພິ່ນໄປກັບລູກບໍ່? ໄປກັບລູກແຫຼະ ໄປກັບນັກເຖົ້າກົບ ຈັກໄປໃສລະ. ເອົາ ພີ່ນ້ອງເອີຍເນາະ ບໍ່ເປັນຫຍັງດອກ ເຮົາແວະເຂົ້າມາບອກຊື່ໆເນາະ. ໂດຍ. ມາແຈ້ງ ຢ້ານວ່າລາວເປັນຫ່ວງເນາະ. ໂດຍ. ຢ້ານລາວຄິດຮອດລູກລາວວ່າຊັ້ນ ໄຫ້ຢູ່ແລ້ວໝໍນ້ອຍນັ້ນກໍໄດ້ ມັນຢ້ານພີ່ນ້ອງເອີຍເນາະ. ເພາະວ່າຄົນຫວຽດເນາະ ເວົ້າກໍບໍ່ຮູ້ເລື່ອງໄດ໋ພີ່ນ້ອງເອີຍ. ຂະໜາດບ່າວຈັນ ໃຄຢູ່ພໍ່ລາວຮູ້ພາສາຫວຽດຢູ່ເນາະ. ໂດຍ. ທາງບ່າວຈັນນີ້ ໂອ້ ມຶນຕຶບເລີຍພີ່ນ້ອງເອີຍ. ເອົາ ເອື້ອຍເນາະ ບໍ່ເປັນຫຍັງ ດຽວຊິເຂົ້າມາຫາໃໝ່ເດີເອື້ອຍເດີ. ໂດຍ. ທາງແມ່ເພິ່ນກໍຊິອັນຊ່ອຍແຕ່ລະຄອບແຕ່ລະຄົວຢູ່. ໂດຍ. ນີ້ແຕ່ເພິ່ນເບິ່ງນ້ອງຜູ້ນີ້ກ່ອນເນາະ ເບິ່ງນ້ອງເພິ່ນຜ່າຕົງຜ່າຕັດກ່ອນ ໃຫ້ມັນດີມັນເຊົາແລ້ວຈັ່ງເພິ່ນຊິເຮັດ ອັນວ່າຊິເຮັດຫ້ອງນ້ຳໃຫ້ເນາະ. ໂດຍ. ແຕ່ລະຄົນນີ້ແຫຼະວ່າຊັ້ນຊະພີ່ນ້ອງເອີຍ ແຕ່ວ່າກະເບິ່ງໝໍ້ນ້ອຍນີ້ກ່ອນເນາະ. ໂດຍ. ເພາະວ່າແຕ່ລະຄົນນີ້ບໍ່ມີຫ້ອງນ້ຳຈັກຄົນເລີຍພີ່ນ້ອງເອີຍເນາະ. ນີ້ກໍບໍ່ມີ ອັນນັ້ນກໍບໍ່ມີ ເຮືອນເຈົ້າກໍບໍ່ມີເນາະ. ບໍ່ມີ. ເບິ່ງເຮືອນຢູ່ຍັງບໍ່ມີ ມີແຕ່ຫ້ອງນ້ຳ. ໂອ້ຍ ຍາກລະ. ອັນນີ້ກໍຄົນຊ່ວຍ ຊ່ວຍບໍ່ ຊ່ວຍແບບນີ້. ຊ່ວຍບໍ່ໄດ້ ຊ່ວຍຊ່ຳນີ້. ໂອ້ຍ. ຊ່ວຍແຕ່ ທໍ່ ຊ່ວຍແຕ່ທໍ່ເນາະ. ໂດຍ. ທໍ່ມັນຊື່ໆແລ້ວແຫຼະພີ່ນ້ອງເອີຍ ມັນຍັງບໍ່ມີອັນນັ້ນມັນ. ດຽວແມ່ເພິ່ນຊິສານຕໍ່ໃຫ້ເນາະ ຈັກຊິເບິດເທົ່າໃດເທົ່າໃດແລ້ວພີ່ນ້ອງເອີຍ. ດຽວຊິຕິດຕໍ່ທາງຊ່າງເພິ່ນເພີ່ມເຕີມອີກກ່ອນເນາະ. ນີ້ ເຮັດຫ້ອງນ້ຳໃຫ້. ເອົາ ໂອເຄເອື້ອຍ ເຮົາໄປກ່ອນເດີ ເດີ. ໂດຍ. ດຽວຊິເຂົ້າມາໃໝ່ເດີ. ໂດຍ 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 ໄປ ໄປຊະພີ່ນ້ອງເອີຍເນາະ. ໄປເບິ່ງເນາະ ໄປຫາໜໍ່ໄມ້ມາຂາຍບໍ່? ໂອ້. ພໍໄດ້ກິນຂະໜົມ. ຮ້ອນເລີຍພີ່ນ້ອງເອີຍມື້ນີ້. ມື້ວານນີ້ຝົນກະໜ່ຳຫວັ່ນໄຫວເນາະ ຕົກແຮງພີ່ນ້ອງ ເຫັນບໍ່ ຄາບນ້ຳເນາະ. ໂອ້ ເຮືອນອ້າຍຫົວງອກເພິ່ນຕັ້ງສະອາດສະອ້າງອີ່ຫຼີເດ້ພີ່ນ້ອງເອີຍ ນີ້ເນາະ ກ້ຽງກວາຍ. ຄັກໆໆໆເນາະ. ນີ້ ເບິ່ງກ່ອນ ມາເບິ່ງທາງພີ້ກ່ອນເນາະ. ຫ້ອງ ຮະ? ໂອ້ ເຫັນຢູ່ບໍ່? ເຫັນເຮົາໄປຢູ່ບໍ່? ໂອ້ ພີ່ນ້ອງເອີຍ ນ້ອງຫອຍຫຍອງເພິ່ນ ໃສມາເບິ່ງເຮືອນນ້ອງທິງນ້ອງງາມເພິ່ນກ່ອນ ພີ່ນ້ອງເອີຍເນາະ. ໂອ້ ເນາະ ກ້ຽງກວາຍງາມເດ້ນີ້ ພີ່ນ້ອງເອີຍ. ໂອ້ ສະອາດສະອ້າງດີເນາະ. ພີ່ນ້ອງ ງາມ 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 ບາດນີ້ ນີ້ ສະອາດສະອ້າງເນາະ ກ້ຽງກວາຍ. ໂອ້ ຄັກໆໆ ພີ່ນ້ອງເອີຍ. ຝົນຕົກມື້ວານນີ້ເນາະ. ອໍ ໂຕ ມັນບໍ່ປຽກເບິດບໍ່ແຖວນີ້ ພີ່ນ້ອງເອີຍເນາະ. ໂອ້ຍ ກ້ຽງກວາຍສະອາດສະອ້າງດີເນາະ. ສະບາຍດີເນາະ. ບໍ່ ເອົາອີ່ຫຍັງຫຍອກລູກນະ? ອັນນີ້ບໍ່? ອັນຫຍອກລູກເພິ່ນນີ້ ພີ່ນ້ອງເອີຍເນາະ. ນີ້ ຂີ້ຮ້າຍແທ້ນີ້ເນາະ ບລຸຢູ່ນີ້. ອ້ວນໄວອີ່ຫຼີເນາະ. ໂອ້ຍ ພີ່ນ້ອງເອີຍເນາະ. ນ້ຳເປັນຈັ່ງໃດເນາະ? ຍັງບໍ່ໄດ້ໃສ່. ບໍ່ພໍໃສ່ກະຢ່າ ດຽວແມ່ເພິ່ນຊິໃຫ້ຊ່າງມາສາບໃໝ່. ມັນຮົ່ວເນາະ ເພິ່ນສາບບາງໂພດ ເລີຍຕ້ອງໄດ້ເຮັດໃໝ່ກ່ອນ ພີ່ນ້ອງເອີຍ. ສ່ວນວ່ານ້ຳໃນນັ້ນ ໃສ່ໂລດເນາະ ມັນເພແລ້ວແມ່ເພິ່ນຊິແປງໃຫ້ເດີ. ບໍ່ຕ້ອງນັ້ນ ແມ່ບອກເພິ່ນໂລດ ກັບແມ່ເພິ່ນກໍຊິຊ່ອຍເບິດຄູ່ຄົນຢູ່ເນາະ. ຊິເຮັດຫ້ອງນ້ຳໃຫ້ເນາະ ແຕ່ລະຄົນວ່າຊັ້ນຊະ ຜູ້ໃດຍັງບໍ່ໄດ້ຫັ້ນແຫຼະ ຄືແມ່ນ້ອງຫົວຫຍອງເພິ່ນໄດ້ແລ້ວກະໄດ້ແລ້ວອັນນັ້ນເນາະ. ເຈົ້າກໍໄດ້ແລ້ວ ພໍ່ເຈົ້າກໍໄດ້ແລ້ວ ພີ່ນ້ອງເອີຍ. ຍັງແຕ່ອ້າຍຫົວງອກເພິ່ນ ແລ້ວກະອ້າຍພໍ່ປາກແວ່ງຫັ້ນ ຍັງສີ່ເຮືອນ. ຍັງສີ່ເຮືອນ ຍັງສີ່ອັນ ພີ່ນ້ອງເອີຍເນາະ. ດຽວຊິໄປຕໍ່ລາຄານຳຊ່າງເພິ່ນກ່ອນ ໃຫ້ເພິ່ນລົດໃຫ້ອີກເນາະ ຈັກຊິລົດບໍ່ລົດແຫຼະ ພີ່ນ້ອງເອີຍ. ຄັນໄດ້ອັນລະ 3 ລ້ານໄຄຢູ່ເນາະ. ໄດ້ອັນລະ 3 ລ້ານ ອັນນີ້ພໍໄດ້ ພໍຢູ່ ພໍເຮັດຢູ່ ມັນຫຼາຍເດ້ເນາະ. ນ້ອງມີໄຊເພິ່ນ ພີ່ນ້ອງເອີຍເນາະ ກຳລັງເຫັນເຄື່ອງຫຼິ້ນບາດນີ້ເນາະ. ເຮັດຫຍັງຢູ່? ພາກັນກິນເຂົ້າແລ້ວ? ນ້ອງທິງເດ້? ອໍ ໄປເຮັດວຽກຕົວນັ້ນຕໍ່ແລ້ວ. ນອນພຸ້ນເລີຍບໍ່? ນອນຢູ່ນີ້. ມາພີ້ ແລ້ວກໍຕອນເຊົ້າຈັ່ງໄປ ທ່ຽວເອົາບາດນີ້ເນາະ. ໂດຍ. ພີ່ນ້ອງເອີຍ ກະເອົາ ພີ່ນ້ອງເອີຍເນາະ ໄປເບິ່ງອັນນັ້ນກ່ອນເນາະ ເບິ່ງຢູ່ຫັ້ນ ເລາະເບິ່ງກ່ອນ ພີ່ນ້ອງ. ໂອ້ ເພິ່ນເຮັດຕຽງໃໝ່ບໍ່? ໃຜເຮັດອັນນີ້? ນ້ອງທິງ. ຮະ? ທິງ. ທິງບໍ່ເຮັດນີ້? ໂດຍ. ໂອ້ ພໍໄດ້ນັ່ງເດ້ ພີ່ນ້ອງເອີຍເນາະ ພໍໄດ້ນັ່ງຫຼິ້ນເດ້. ພໍໄດ້ນັ່ງ ພໍໄດ້ນອນ ແລ້ວກໍເຮັດເປັນຢູ່ເດ້ ນ້ອງທິງກໍໄດ້ ພີ່ນ້ອງເນາະ. ທຳມະດາເດີນີ້ເນາະ. ໂອ້ ເບິ່ງຕົ້ນໝາກຫຸ່ງກ່ອນເນາະ. ນີ້ກຳລັງຕິດນຳໝາກຫຸ່ງເນາະ ກັບພີ່ນ້ອງກຳລັງງາມເນາະ. ໂອ້ ເຈົ້າປູກຫຍັງນ້ອງງາມອັນນີ້? ໂອ້ ປູກໝາກອຶ. ອໍ ໂຕ ອອກເບິດເລີຍ ໝາກອຶ ນີ້ພີ່ນ້ອງເອີຍ ເນາະ. ເດ້ ອັນເຈົ້າບໍ່ເອົາໂຕອັນຮົ້ວເຈົ້ານະມາໃສ່ໝ່ອງນີ້ນຳນີ້? ພີ່ນ້ອງເອີຍ ມັນ ອຸ້ຍ ໂອ້ ມັນຄືອອກຫຼາຍແທ້ນີ້. ອໍ ອອກເປັນແຜ່ນີ້ແລ້ວ ພີ່ນ້ອງເອີຍ ໂຕນີ້ເນາະ. ນີ້ ໂອ້ ອັນເອົາມາຈາກບ້ານນ້ອງອັນສາວລຳເພັນເພິ່ນ ພີ່ນ້ອງເອີຍເນາະ. ໂອ້ ມັນແຜ່ເດ້ ພີ່ນ້ອງເອີຍເນາະ. ນີ້ງາມບາດນີ້. ໂຕນັ້ນ ອັນເຈົ້າເອົາອອກບໍ່ໂຕນັ້ນ? ເຈົ້າຕັກອອກບໍ່? ມາໃສ່ໂຕນີ້. ອັນນີ້ນ້ຳຝົນບໍ່ນີ້? ນ້ຳໃສ່ ນ້ຳມັນເຈົ້າເປັ່ງໃສ່ນີ້. ໂດຍ ເອີຍ ບອກວ່າບໍ່ຟ້າວໃສ່ເດ້ພີ່ນ້ອງເອີຍເນາະ. ນ້ອງເຊາະເອົາປາດິນ. ອັນນີ້ຕັກອອກເດີນ້ອງເດີ. ອັນນີ້ຕັກອອກໃຫ້ມັນເບິດ ເພາະວ່າມັນມີຮອຍແຕກນີ້ ເຫັນບໍ່? ຍັງຊິນັ້ນຢູ່. ໂອ້ຍ ງາມເນາະ ອັນນີ້ຜັກ ອັນນີ້ພີ່ນ້ອງເອີຍ ປາມັກຢູ່ແທ້ໆໄດ໋ນີ້. ສ່ວນໃຫຍ່ມັນກໍເຕັມໄດ໋ໜອງເຈົ້າ ມັນລາມໄປເອງມັນ ມັນອອກລູກໄປເອງ. ໂອ້ ພີ່ນ້ອງເອີຍເນາະ ເອົາມາມື້ນັ້ນບໍ່ໄດ້ຫຼາຍສ່ຳນີ້ຊ້ຳ ອັນນີ້ຫຼາຍກວ່າເກົ່າບາດນີ້. ໂອ້ ຄັກໆໆໆ ຜັກນີ້ ຜັກຈອບ ຜັກອັນນີ້ພີ່ນ້ອງເພິ່ນເອີ້ນຜັກຈອບບໍ່? ຜັກຈອບ ຜັກ ເຈົ້າເອົາໃສ່ສ່ຳນີ້ບໍ່ມື້ນະ? ເພື່ອໃສ່ຫຼາຍກວ່ານີ້ບໍ່? ວ່າເບົາໄດ້ໃຫ້ເຮົາເອົາມາປານວ່າແບບເດືອນໃດຫຼືວ່າ? ບໍ່ ໃຫ້ນ້ຳມັນອັນນັ້ນກ່ອນ ໃຫ້ນ້ຳມັນຢູ່ກ່ອນ ປານະ ກະວ່ານ້ຳມັນບໍ່ບົກກ່ອນ. ເຮົາທົດສອບເບິ່ງນ້ຳມັນນັ້ນກ່ອນ ຢ້ານປາເອົາມາ ຢ້ານປາຕາຍ. ມາເມື່ອໃດກໍໄດ້ເນາະ. ແມ່ນ ມີຢູ່ແລ້ວປາ ອັນນີ້ໃຫ້ເພິ່ນມາເຮັດໃໝ່ກ່ອນ ຊິໃຫ້ເພິ່ນສາບໃໝ່ ໃຫ້ເພິ່ນໂບກ ເພິ່ນສາບ ອັນ ສາບຊີເມັນໃສ່ໃໝ່ ມັນບາງໂພດ ມັນແຕກ ນ້ຳມັນອອກ. ຕົວນີ້ມັນບໍ່ໄດ້ອອກ ຕົວນີ້ກໍຊິອອກຄືກັນແຫຼະນີ້ ເບິ່ງມັນ ຢ້ານນ້ຳມັນບົກເດ້. ບໍ່ໄດ້ ກະເປັນໃສ່ກໍໄດ້ຢູ່ດອກ ແຕ່ມັນຮ້ອນຂະໜາດນັ້ນ. ຮ້ອນແລ້ວນັ້ນ ເພິ່ນຊິເອົານັ້ນມາເຮັດນັ້ນໃຫ້ ເອົາຜ້າສະແລນມາມຸງໃຫ້ ມຸງກັນຮ້ອນ. ນີ້ເຮົາຕ້ອງເອົາໃຫ້ຜັກອັນນີ້ມັນເຕັມກ່ອນ ມັນຈັ່ງບໍ່ຮ້ອນປາເນາະ ປາຈັ່ງບໍ່ຕາຍ. ພີ່ນ້ອງ ເຮົາຕ້ອງຫາແນວຜັກແນວຫຍັງມາຖິ້ມໃສ່ໃຫ້ມັນຮົ່ມຊະກ່ອນ ຈຶ່ງເອົາປາໃສ່ ບໍ່ແມ່ນວ່າຊິເອົາປາໃສ່ໂລດວ່າເນາະ. ອັນນີ້ຊິໃຫ້ຊ່າງເພິ່ນມາເຮັດໃໝ່ອີກກ່ອນ ນີ້. ໃສ່ຄ້ອນນັ້ນກໍໄດ້ເນາະ ວ່າມັນຍັງເນາະ. ຮະ? ໃສ່ຄ້ອນນັ້ນນະ. ໃສ່ແບບໃດ? ແບບຄ້ອນນັ້ນນະ ໃຫ້ມັນຢູ່ນະ ແບບໃຫ້ໃສ່ທັບເປັນທັບນະ. ໂອ້ ເອົາຄ້ອນເອົາຫຍັງໃສ່ນະ. ກໍໄດ້ຄືກັນ. ເທົ່ານັ້ນນະ. ເອົາຄ້ອນ ເອົາອັນໄມ້ໂກນໄມ້ຫຍັງປະໃສ່ຂ້າງໃນ ໄດ້ຄືກັນ. ແຕ່ວ່າເຮົາເບິ່ງນ້ຳກ່ອນ. ເຮົາຕ້ອງເບິ່ງນ້ຳວ່ານ້ຳມັນບໍ່ຮົ່ວບໍ່ຫຍັງກ່ອນ ຈັ່ງອັນນັ້ນ ເພາະວ່ານ້ຳມັນຕ້ອງໃສ່ຮອດພີ້ເດ້ ຮອດພີ້ ຮອດພີ້ເດ້. ນ້ຳມັນຈັ່ງ ປາຈັ່ງບໍ່ຕາຍ ຄັນນ້ຳໜ້ອຍລະປາຕາຍ. ເອົາຄ້ອນ ເອົາໄມ້ ເອົາຫຍັງໃສ່ຫັ້ນແຫຼະ. ນັ້ນລະ ແຕ່ວ່າເຮົາຕ້ອງໃຫ້ຊ່າງເພິ່ນເຮັດໃໝ່ກ່ອນ ເພາະວ່າມັນບາງໂພດເດີ. ອັນມີແຕ່ໃຫ້ນ້ອງງາມເພິ່ນຕັກອອກ ຕັກນ້ຳອອກໃຫ້ມັນເບິດ ໃຫ້ເພິ່ນ ຢາລະຕົວນີ້ເນາະ ຕົວນີ້ກໍຊິໃຫ້ເພິ່ນສາບຄືກັນຫັ້ນແຫຼະ. ໂອ້ຍ ງາມຜັກອັນນີ້ພີ່ນ້ອງເອີຍ. ໂອ້ ງາມ ເນາະ. ໂອ້ ສັກໜ້ອຍກໍເຕັມເລີຍນີ້ ມັນລາມໄປເອງມັນ ມັນປົ່ງອອກໄປເອງ. ເອົາມາມື້ນັ້ນໜ້ອຍດຽວໜຶ່ງ ມື້ນີ້ບັກຫຼາຍໆແລ້ວພີ່ນ້ອງ. ເນາະ ຫາແນວມາປູກບາດນີ້. ເອົານີ້ຫຍັງ ເພິ່ນປູກຫຍັງອັນນີ້? ຜັກຫຍັງ? ໂອ້ ມັນຂຶ້ນເອງມັນບໍ່? ໂອ້ ຜັກຫຍັງກໍນີ້ ແນວກິນບໍ່ເນາະ? ສົມໆ ເຮົາຂາຍໃນຕະຫຼາດນັ້ນແຫຼະ ສົມໆ ຜັກອັນນັ້ນ. ຄັກຢູ່ ງາມຢູ່. ຜັກຫຍັງງາມໆ ອັນນີ້? ອໍ ຕົ້ນໝາກກະບົກຊື່ໆ. ໂອ້ ໂອ້ ໝາກກະບົກ ໝາກກະບົກເພິ່ນເອົາມາແຕ່ປ່າ ແລ້ວເພິ່ນມາຖິ້ມຢູ່ນີ້ ມັນອອກບາດນີ້. ເນາະ ນີ້ ອັນນີ້ກະຕົ້ນໝາກອັນນີ້ແລ້ວນີ້ ໃຫຍ່ແລ້ວພີ່ນ້ອງເອີຍ ປົ່ງແລ້ວເນາະ. ມີແຕ່ບໍ່ໃຫ້ແບ້ໃຫ້ຫຍັງເຂົ້າເດີ. ຫ້ອງນ້ຳລາວນີ້ພີ່ນ້ອງເອີຍ ນ້ຳໝາກພິກໝາກພາຍລາວກໍກຳລັງປູກພີ່ນ້ອງເອີຍ. ນີ້ ແມ່ນ ເພິ່ນປູກ ເພິ່ນຈາດໃນໝາກເຜັດ ເອົາໝາກເຜັດຈາດແລ້ວຈັ່ງເອົາປູກເນາະ. ນຳໝູ່ນີ້ປູກໃສ່ເບິດໂລດນີ້. ແຖວນີ້ເຈົ້າປູກຫຍັງນ້ອງງາມ? ຮະ? ຮະ? ໝາກຜີປອມ? ໝາກຫຍັງນະ? ຮະ? ໂອ້ຍ ນະ ໝາກຜີປອມ ປູກໝາກບວບ. ປູກໝາກບວບ ແຕ່ວ່າມັນຢາກຮົກແດ່ເດ້ ໝາກບວບໝາກອຶ ມັນຢາກ ມັນຮົກເນາະ. ຮົກກະຢ່າມັນ ດຽວເຮົາໄດ້ກິນໝາກມັນແລ້ວ ເຮົາຈັ່ງເອົາອອກເນາະ. ໂດຍ. ໝາກຫຍັງ ບ້ານເຈົ້າເອີ້ນໝາກຫຍັງ? ນອງ. ຮະ? ນອງ. ໝາກນອງ. ໂດຍ. ໝາກນອງນີ້ໝາກບວບບໍ່? ເນາະ. ໂອ້ຍ ສະອາດສະອ້າງໄດ໋ພີ່ນ້ອງເອີຍ ບ້ານເຮືອນຊານນ້ອງເພິ່ນເນາະ. ດຽວອ້າຍຕິດຕໍ່ຫາຊ່າງເພິ່ນກ່ອນ. ໂດຍ. ດຽວຈັ່ງຊິໃຫ້ຊ່າງເພິ່ນມາໂບກໃໝ່ ສາບໃໝ່ກ່ອນ ຈັ່ງເອົານ້ຳໃສ່ເດີ. ບໍ່ພາວໃສ່ກະຢ່າ ມີແຕ່ໂຕນັ້ນນະ ຕັກອອກເດີ. ໂດຍ. ຕັກອອກແລ້ວເຈົ້າເອົາອັນນີ້ເອົາມາໃສ່ໃຫ້ມັນສຸດຂ້າງທາງນັ້ນ ຢ້ານແບ້ໂລດເຂົ້າເນາະ. ບໍ່ໃຫ້ແບ້ເຂົ້າເດີບາດນີ້ເດີ ເນາະ. ສະອາດສະອ້າງງົດງາມພີ່ນ້ອງເອີຍເນາະ ເຢັນຈ້ອຍໆ ນັ່ງຢູ່ຕາລ່າງເຮືອນລາວເນາະ ເຮືອນນ້ອງງາມເດີເນາະ. ແວະເຂົ້າມາບອກພໍ່ບອກແມ່ນ້ອງອັນນັ້ນເພິ່ນ ວ່າຍັງບໍ່ທັນໄດ້ຜ່າຕັດເນາະ ຢູ່ປະເທດຫວຽດພຸ້ນແຫຼະພີ່ນ້ອງເອີຍ. ຈັກປະມານອີກ 4-5 ມື້ພຸ້ນແຫຼະ ເພິ່ນຊິຜ່າຕັດໃຫ້ເນາະ. ນ້ອງເພິ່ນມັນຈ່ອຍ ບໍ່ແຂງແຮງ ເພິ່ນຜ່າຕັດໃຫ້ບໍ່ໄດ້ພີ່ນ້ອງເອີຍ ເພິ່ນກໍເລີຍອັນ ໃຫ້ນອນເນາະ. ຈ່າຍເງິນຈ່າຍຫຍັງເພິ່ນຮຽບຮ້ອຍເບິດແລ້ວພີ່ນ້ອງເອີຍເນາະ. ສ່ວນຍອດຄ່າໃຊ້ຈົ່ງໃຊ້ຈ່າຍກໍຈ່າຍເປັນຫົວໃຫຍ່ໆນີ້ກໍ 16 ລ້ານເນາະ 16 ລ້ານກີບ. ແລ້ວກໍບໍ່ໄດ້ລວມທັງຄ່ານ້ຳເມືອກນ້ຳມັນເຕີມ ປ້ຳບັດປ້ຳເບີອີກພີ່ນ້ອງເອີຍເນາະ ຍັງບໍ່ທັນໄດ້ວ່າໂຕນັ້ນ. ກະດຽວຊິສະຫຼຸບຍອດໃຫ້ທາງແມ່ເພິ່ນເບິ່ງອີກທີໜຶ່ງເນາະ. ມັນເປັນດົນໂພດເນາະ ປະໄວ້ດົນໂພດ. ຕັ້ງແຕ່ນ້ອງມີໄຊເກີດ. ຕັ້ງແຕ່ຜູ້ນີ້ເກີດພຸ້ນ. ໂອ້ ຈັກເດືອນເດ້? ໄດ້ແລ້ວ 3 ເດືອນປາຍ. ອໍ ຕັ້ງແຕ່ລາວຄອດໃໝ່ໆພຸ້ນເນາະ. ຂ້ອຍຢູ່ພາຍໄດ້ຍິນຂ່າວ ຕີກັນກັບນ້ອງເຂົາ. ໄລ່ຫຍອກກັນ. ໂດຍ ຜິດກັນກັບນ້ອງ. ຄັນຜິດກັບຜູ້ອື່ນໂດນໜັກ. ອັນນີ້ໃຄຊິຜິດກັນກັບນ້ອງລາວເອງເນາະ. ໂດຍ. ໄລ່ຫຍອກກັນລົ້ມບາດນີ້ ແລ່ນປົບແລ່ນໜີແລ່ນລົ້ມ ເຈັບພີ່ນ້ອງເອີຍ. ໂອ້ຍ ຕາຍ ກຳລັງເຫັນໄພເນາະ. ມີໄຊເພິ່ນ ໂອ້ ໂອ້ ດິນເລົ່າຢູ່ພີ່ນ້ອງເອີຍເນາະ ຢູ່ອູ່ລາວກໍ ໂອ້ຍ ພີ່ນ້ອງເອີຍ ຢ້ານແຕ່ສາຍອູ່ຂາດແລ້ວນີ້ ນ້ອຍໆໜຶ່ງ ລະວັງເດີ. ຫົວອີກເປີ້ຍໆ ກິນນົມເຈົ້າເອງເນາະ. ໂດຍ. ຊິໄປເຮັດໝັນໄວ້ເດີບາດນີ້ເນາະ ເຮັດໝັນໄວ້. ບໍ່ມີເຮັດແນ່. ຮະ? ໂອ້ຍເນາະ ເຮັດກໍຍັງ ຊື້ຢາຄຸມກິນຄືເກົ່າ. ຢາຄຸມຄືອ້າຍຊື້ໃຫ້ຫັ້ນເນາະ ມັນຈັ່ງກິນກໍງ່າຍ. ຕອນນັ້ນເຈົ້າກໍກິນເປັນຢູ່ເນາະ. ເທົ່າໃດເດືອນເດ້ພີ່ນ້ອງເອີຍ ບໍ່ໄດ້ເປັນ. ຫຼັງຈາກລາວຢາຄຸມແລ້ວກໍຕິດລູກຜູ້ນີ້ເລີຍເນາະ. ສອງຄົນນີ້ພໍດີແລ້ວ ພໍດີງາມ ໄປເຮັດວຽກເຮັດງານນຳຜົວກໍໄດ້ບາດນີ້. ລູກໃຫຍ່ເດ້ ເອົາປະໄວ້ນຳພໍ່ປູ່ແມ່ຍ່າແລ້ວກໍໄປຫາຢູ່ຫາກິນ. ອັນນີ້ ໂອ້ ນັ່ງເຝົ້າແຕ່ລູກໄປຊີ້ ໂອ້ ບໍ່ໄດ້ເລີຍພີ່ນ້ອງເອີຍເນາະ. ບໍ່ໄດ້ເງິນໄດ້ຄຳນຳໝູ່ແຫຼະ. ຊື້ຕູ້ເຢັນນີ້ມາໃສ່ເຮືອນເນາະ ຊື້ທີ່ຫຼັບທີ່ນອນ ໝອນມຸ້ງໃໝ່ ມາຕົບແຕ່ງໃຫ້ເຮືອນມັນງາມເນາະ. ແມ່ເພິ່ນຊ່ອຍສ່ຳນີ້ແຫຼະ ປູກໃຫ້ມັນເຕັມໝົດເດີ. ຫາແນວປູກແນວກິນເປັນຜັກເອົາເນາະ. ໝາກຖົ່ວໝາກບວບນີ້ມັນຢາກຮົກເດ້ ໃບມັນຫຼາຍ. ມືດໄປແລ້ວນີ້ພີ່ນ້ອງເອີຍເນາະ. ນ້ອງເພິ່ນກຳລັງປູກຢູ່ ຜັກເນາະ ຜັກ ໃນຜັກກາດ ໃນຜັກຫອມເນາະ. ດຽວຮອບໜ້າພຸ້ນແຫຼະຊິຊື້ຂຶ້ນມາໃຫ້ ຊື້ຂຶ້ນມາພ້ອມປູພ້ອມປາພຸ້ນແຫຼະ. ຮອບນີ້ມີແຕ່ໃຫ້ອັນວ່າທາງຊ່າງເພິ່ນເຮັດອັນນີ້ກ່ອນ. ດຽວຊິໂທຫາຊ່າງກ່ອນເນາະ ຖ້າເພິ່ນວ່າງດຽວໃຫ້ເພິ່ນກະກຽມຖ້າ ຊິມາເຮັດຫ້ອງນ້ຳ. ອັນນີ້ຫ້ອງນ້ຳນ້ອງ ອັນວ່າອ້າຍຫົວງອກເພິ່ນ ຫ້ອງນ້ຳອ້າຍຫົວງອກເພິ່ນນີ້ຊິໄດ້ເຮັດແຕ່ຝາມັນຊື່ໆ. ຫຼັງຄານີ້ໄດ້ແລ້ວ ມີແຕ່ກໍ່ ແລ້ວກໍໃສ່ປະຕູແລ້ວພໍເນາະ. ແລ້ວກໍພຸ້ນແຫຼະ ຍັງອີກ ໜຶ່ງ ສອງ ສາມ ສີ່ ພີ່ນ້ອງເອີຍ ອີກສີ່ຈຸດ ສີ່ຫຼັງຄາເຮືອນເນາະ. ບໍ່ໃຫ້ອັນນ້ອຍອົກນ້ອຍໃຈກັນ ແມ່ເພິ່ນວ່າ ແມ່ເພິ່ນຊິເຮັດໃຫ້ມັນຄົບໄປເລີຍເນາະ. ໄດ້ໃຊ້ມັນຈັ່ງເປັນຖືກອະນາໄມເນາະ ບໍ່ຖ່າຍໄປຊະຊາຍ ພີ່ນ້ອງເອີຍ. ພໍ່ນ້ອງທິງ ນ້ອງງາມນີ້ມີແລ້ວນ້ອງເນາະ. ງາມບາດນີ້ພີ່ນ້ອງເອີຍເນາະ ບໍ່ຕ້ອງໄປປ່າເດີ. ເຂົ້າຫ້ອງນ້ຳນີ້ບາດນີ້ ມີແຕ່ນ້ອງທິງເຂົ້າປ່າ ນ້ອງທິງເຂົ້າປ່າຄືເກົ່າ. ແຕ່ວ່າຢູ່ນີ້ບໍ່ສະອາດແລ້ວ. ໄມ່ມີແນວຖູແລ້ວ. ເອົານ້ຳລ້າງເອົາເນາະ ຍັງສະອາດແລ້ວ. ລາວຍັງບໍ່ເຄີຍ ລາວຍັງບໍ່ເຄີຍເນາະ ຕ້ອງໃຊ້ເວລາຈັກໜ້ອຍ. ເຈົ້າຮອດບໍ່ຢາກເຂົ້າປ່າພຸ້ນ ກິນຜູ້ດຽວກ່ອນ. ເນາະ ໃຫ້ມັນສະອາດໄປຊີ້ແຫຼະເດີນ້ອງເດີ ເຮືອນຊານເດີ. ໃຫ້ມັນກ້ຽງມັນກ້ອຍແບບນີ້ແຫຼະພີ່ນ້ອງ ໃຫ້ສົມກັບແມ່ເພິ່ນຊ່ອຍເນາະ. ກະລຸ້ນເບິ່ງ ນີ້ເປັນຄອບຄົວຫຼັກ ຄອບຄົວແລກໃນບ້ານຫຼັງນີ້ເນາະ ໃນບ້ານແຫ່ງນີ້. ກະຄອບຄົວອື່ນກະ ຖ້າເພິ່ນຢາກເຮັດກະບອກເນາະ ແມ່ເພິ່ນຊິຄ່ອຍທະຍອຍເຮັດໄປເນາະ. ເບິ່ງຂອງເຈົ້າກ່ອນເນາະ. ເປັດຊິລ້ຽງບໍ່ເປັດ? ລ້ຽງ. ຮະ ຍັງມັນຕາຍບໍ່? ໝູກັນເລື່ອງຕາຍນະ ໝູກໍຕາຍເນາະ. ລ້ຽງເນາະ ໄປສູ່ ໄປຕາຍຈັກຢູ່. ກໍບໍ່ຮູ້. ພີ່ນ້ອງເອີຍ ເພາະວ່າແມ່ເພິ່ນວ່າຢາກໃຫ້ລ້ຽງເປັດ ແຕ່ວ່ານ້ອງທິງເພິ່ນເວົ້າມື້ນັ້ນວ່າ ໂອ້ ຢ້ານມັນຕາຍແລ້ວວ່າ ເພາະວ່າມັນເວລາຫາເຂົ້າເນາະ ຕາຍເບິດ ຂະໜາດໄກ່ກໍຍັງເບິດເລີຍ. ແຕ່ກ່ອນໄກ່ນ້ອງທິງເພິ່ນກໍຫຼາຍເນາະ. ເອົາປູກຜັກປູກໝີ່ເອົານີ້ແຫຼະເນາະ ໂຕມັນຊິບໍ່ຕາຍງ່າຍ. ດຽວຈັ່ງຄ່ອຍໄປ ເອົາໝູມານີ້. ຮະ? ໝູແລ້ວມັນຍາຍ. ໝູບໍ່? ໂດຍ ເຮັດຄອກມັນ. ໂອ້ຍ ໝູຊອມເບິ່ງມັນຊິຕາຍຫັ້ນພີ່ນ້ອງເອີຍເນາະ. ໃຫ້ລ້ຽງປາກ່ອນ ເອົາປາໃຫ້ມັນລອດກ່ອນ ຈັ່ງເອົາແນວອື່ນພີ່ນ້ອງເນາະ. ອັນນີ້ປາຍັງບໍ່ທັນເບິ່ງປູເບິ່ງປາຊ່ຳໄດ໋ນີ້. ຫາກບໍ່ຍາກດອກ ປາກໍງ່າຍ ລ້ຽງບໍ່ຍາກ ຂໍແຕ່ນ້ຳມັນບໍ່ບົກເທົ່ານັ້ນເນາະ. ມີແຕ່ໃຫ້ຊ່າງເພິ່ນສາບອີ່ຫຍັງຮຽບຮ້ອຍແລ້ວ ກໍຊິເອົາປາມາປ່ອຍໃຫ້ນ້ອງເພິ່ນ. ແຮ່ງລ້ຽງງ່າຍແລ້ວປາ ເອົາປວກເນາະ ຫົວປວກ ເອົາອັນນັ້ນມາຖິ້ມໃຫ້ມັນ ມັນກໍກິນ. ນີ້ ເວລາຊຸມເຈົ້າສີເຂົ້າແລ້ວກໍເອົາຂີ້ແກບມັນນະ ເອົາມາໂຮຍໃຫ້ມັນເນາະ ເອົາເຂົ້າປາຍມັນນະ. ເຂົ້າທີ່ມັນອອກ ມັນມົນນະ ຮຳນະ ເພິ່ນເອີ້ນຮຳເນາະ. ເອົາ ຊັ້ນດຽວອ້າຍໄປທາງອື່ນກ່ອນ ດຽວຊິວົນມາໃໝ່ເດີ. ຟັງເບິ່ງມື້ອື່ນ ຄັນຊ່າງມາລົງມື ດຽວຊິໄດ້ສັ່ງອຸປະກອນມາໃຫ້ເນາະ. ດຽວຊິແຈ້ງທາງແມ່ເພິ່ນໄປກ່ອນ ລຸ້ນເບິ່ງທາງນ້ອງນ້ຳເຜິ້ງເພິ່ນຕື່ມອີກ ພີ່ນ້ອງເອີຍເນາະ. ດຽວຊິໂທຖາມຫາເບິ່ງວ່າເພິ່ນເປັນຈັ່ງໃດທາງນັ້ນເນາະ. ເອົາ ໄປກ່ອນມື້ນີ້ນ້ອງເອີຍ. ສະບາຍດີເດີນ້ອງເດີ. ສະບາຍດີ. ໄປພີ່ນ້ອງເອີຍເນາະ ໃຫ້ນ້ອງງາມເພິ່ນປູກອີ່ຫຍັງໃສ່ກ່ອນ ມັນຍັງບໍ່ທັນອອກເນາະ. ນ້ອງເພິ່ນປູກໄປນຳແລ້ວພີ່ນ້ອງເອີຍ. ເອົາຜັກນາງຕູເດ້ມາໃສ່ ມາປູກຜັກນາງຕູ ຜັກສົ້ມ ຜັກຫຍັງເນາະ. ງາມໆໆ ເຮືອນລາວບາດນີ້ພີ່ນ້ອງເອີຍ. ກ້ຽງກວາຍສະອາດສະອ້າງເນາະ. ເນາະ ຂອບພະຄຸນທາງແມ່ຫຼາຍໆ ທີ່ເນລະມິດບ້ານເຮືອນຊານນ້ອງເພິ່ນໃຫ້ອັນງົດງາມເນາະ. ກະຂອບພະຄຸນເດີເນາະ. ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນພີ່ນ້ອງເອີຍເນາະ. ລ່ຳລວຍ ສຸຂະພາບຮ່າງກາຍແຂງແຮງເນາະ. ຈະເລີນຮຸ່ງເຮືອງໜ້າທີ່ການງານເດີແມ່ເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນເດີ. ສະບາຍດີ ສະຫວັດດີພີ່ນ້ອງເອີຍເນາະ.